ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ພິທີວາງສີລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ທີ່ເມືອງໜອງແຮດ ແຂວງຊຽງຂວາງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ໃນພິທີວາງສີລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ, ທ່ານ ສຸນທອນ ຊາບັນດິດ ປະທານບໍລິສັດໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາທ່ານການນຳຂັ້ນຕ່າງໆ ແລະ ແຂກທີ່ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້. ຫຼັງຈາກນັ້ນ, ທ່ານ ສຸລິເດດ ເບົາມະນີໂຄດ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ວ່າ, ໂຄງການດັ່ງກ່າວຕັ້ງຢູ່ບ້ານພຽງຮົງ ເມືອງໜອງແຮດ ແຂວງຊຽງຂວາງ, ໂດຍແມ່ນບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ, ມີກຳລັງຕິດຕັ້ງ 124 ເມກາວັດ, ໄລຍະເວລາກໍ່ສ້າງ 4 ເຖິງ 5 ປີ, ເຊິ່ງຕາມແຜນຈະສຳເລັດ ແລະ ເປີດນຳໃຊ້ໃນທ້າຍປີ 2028, ມູນຄ່າໂຄງການປະມານ 360 ລ້ານໂດລາສະຫະລັດ, ເປັນເຂື່ອນໜ້າຄອນກຣີດຫີນຖົມ, ສັນເຂື່ອນມີຄວາມຍາວ 553 ແມັດ, ຕົວເຂື່ອນມີຄວາມສູງ 138 ແມັດ. ໃນຂະນະດຽວກັນ, ທ່ານ ຟາມ ນາມຟອງ ປະທານສະພາບໍລິຫານບໍລິສັດກໍ່ສ້າງ 47 ຫຸ້ນສ່ວນຈຳກັດ ໃນນາມຜູ້ຮັບເໝົາກໍ່ສ້າງໂຄງການ ກໍໄດ້ຂຶ້ນມີຄຳເຫັນຕໍ່ພິທີ, ໂດຍໄດ້ລາຍງານໃຫ້ຊາບກ່ຽວກັບປະຫວັດການເຄື່ອນໄຫວທີ່ພົ້ນເດັ່ນຂອງບໍລິສັດໃນໄລຍະຜ່ານມາ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະເອົາໃຈໃສ່ການກໍ່ສ້າງໂຄງການເຂື່ອນໄຟຟ້ານ້ຳເນີນ 1 ຕື່ມ, ເປັນຕົ້ນ ຈະຈັດຕັ້ງປະຕິບັດການກໍ່ສ້າງໂຄງການຕາມເຕັກນິກຕ່າງໆຢ່າງເຂັ້ມງວດ, ເຄື່ອນໄຫວວຽກງານສອດຄ່ອງກັບກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ດຳເນີນການກໍ່ສ້າງໂຄງການໃຫ້ຮັບປະກັນທາງດ້ານໜ້າວຽກ, ຄຸນນະພາບເຕັກນິກ, ຄວາມສວຍງາມ, ສິ່ງແວດລ້ອມ ແລະ ຄວາມປອດໄພ, ທັງສຳເລັດ ແລະ ສາມາດມອບຮັບໂຄງການຕາມກຳນົດເວລາຂອງສັນຍາທີ່ກຳນົດໄວ້. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ໃຫ້ກຽດມີຄຳເຫັນຕໍ່ພິທີ, ໂດຍໄດ້ຕີລາຄາວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ແມ່ນໂຄງການພັດທະນາອຸດສາຫະກຳພະລັງງານທີ່ສຳຄັນໂຄງການໜຶ່ງ, ເຊິ່ງຕິດພັນກັບການຜະລິດເພື່ອສົ່ງອອກ, ໂດຍສະເພາະແມ່ນສົ່ງໃຫ້ສາທາລະນະລັດສັງຄົມນິຍົມຫວຽດນາມ. ເປັນໂຄງການທີ່ລົງທຶນສູງ, ນຳໃຊ້ເຕັກນິກທີ່ທັນສະໄໝ, ມີລັກສະນະຄົບວົງຈອນ, ເຊິ່ງເຊື່ອໝັ້ນວ່າ ພາຍຫຼັງການກໍ່ສ້າງໂຄງການນີ້ສຳເລັດ ຈະເປັນເງື່ອນໄຂອັນດີ ປະກອບສ່ວນສຳຄັນເຂົ້າໃນການພັດທະນາອຸດສາຫະກຳພະລັງງານ, ກໍຄືພັດທະນາເສດຖະກິດສັງຄົມຂອງຊາດ. ເວົ້າລວມ, ເວົ້າສະເພາະການປັບປຸງໂຄງລ່າງພື້ນຖານ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ທ້ອງຖິ່ນທີ່ໂຄງການຕັ້ງຢູ່ໃນປັດຈຸບັນ, ກໍຄືໃນສະເພາະໜ້າ ແລະ ຍາວນານ ໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດກົດປຸ່ມເປີດພິທີວາງສີລາລຶກ ແລະ ລັ່ນຄ້ອງ ເພື່ອເປັນສິລິມົງຄຸນໃຫ້ແກ່ໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສຳເລັດຕາມຄາດໝາຍ. ໂຮງໝໍມະໂຫສົດໄດ້ຮັບລົດມິນິບັສ ເພື່ອນຳໃຊ້ເຂົ້າໃນວຽກງານການບໍລິການຈາກຄອບຄົວທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ. ພິທີມອບຮັບລົດມິນິບັສໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ທີ່ໂຮງໝໍດັ່ງກ່າວ, ໃຫ້ກຽດມອບໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ຮັບແມ່ນທ່ານ ດຣ ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ໂດຍມີສາດສະດາຈານ ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳລຽງ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມດ້ວຍບັນດາແພດໝໍເຂົ້າຮ່ວມ. ດຣ ຊູຊາດ ວົງພະຈັນ ໄດ້ຕາງໜ້າໃຫ້ຄະນະນຳໂຮງໝໍມະໂຫສົດ ຂໍສະແດງຄວາມຂອບໃຈຢ່າງສຸດຊຶ້ງ ແລະ ຮູ້ບຸນຄຸນເປັນຢ່າງສູງມາຍັງທ່ານ ບົວສອນ ບຸບຜາວັນ ທີ່ໄດ້ໃຫ້ການສະໜັບສະໜູນລົດຄັນໃໝ່ ເພື່ອນຳໃຊ້ເຂົ້າໃນວຽກງານການບໍລິການໃຫ້ແກ່ໂຮງໝໍມະໂຫສົດ, ເຊິ່ງການມອບລົດບັສໃນຄັ້ງນີ້ແມ່ນສະທ້ອນໃຫ້ເຫັນເຖິງນ້ຳໃຈອັນປະເສີດ ແລະ ການໃຫ້ຄວາມສຳຄັນຕໍ່ການພັດທະນາໃນຂະແໜງສາທາລະນະສຸກຂອງປະເທດເຮົາ, ເຊິ່ງລົດຄັນນີ້ແມ່ນຈະໄດ້ນຳໃຊ້ເຂົ້າໃນການປະກອບວຽກງານການບໍລິການ ແລະ ບໍລິຫານຂອງໂຮງໝໍໄດ້ຢ່າງມີປະສິດທິພາບ ໃນການບໍລິການປະຊາຊົນໄດ້ຢ່າງທັນເວລາ ແລະ ປອດໄພ. ໜ່ວຍພັກຮາກຖານ ອົງການໄອຍະການປະຊາຊົນພາກກາງ ຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອສະຫຼຸບວຽກງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມໂດຍການເຂົ້າຮ່ວມຂອງສະຫາຍ ອະນຸພາບ ຕູນາລົມ ຄະນະເລຂາທິການສູນກາງພັກ, ປະທານສານປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ຈັນທີ ໂປລິວັນ ເລຂາໜ່ວຍພັກຮາກຖານ ອົງການໄອຍະການປະຊາຊົນພາກກາງ, ພ້ອມດ້ວຍບັນດາສະຫາຍຮອງເລຂາໜ່ວຍພັກ ແລະ ສະມາຊິກພັກ ອົງການໄອຍະການປະຊາຊົນພາກກາງເຂົ້າຮ່ວມ. ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກຄະນະນຳໄດ້ເອົາໃຈໃສ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງຕົນ, ເຊິ່ງໃນນັ້ນວຽກງານວິຊາສະເພາະແມ່ນໄດ້ປະຕິບັດຕາມພາລະບົດບາດໜ້າທີ່ໃນການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີເປັນຂັ້ນອຸທອນ ແລະ ຂັ້ນລົບລ້າງ, ຕິດພັນກັບແຜນພັດທະນາວຽກງານໄອຍະການ 5 ປີ ຂອງອົງການໄອຍະການປະຊາຊົນພາກກາງ ແລະ ການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາດ້ວຍຄຳຂວັນ ສາມມີ ສີ່ຮັບປະກັນ ຂອງອົງການໄອຍະການປະຊາຊົນ ໄດ້ເອົາໃຈໃສ່ນຳພາຊີ້ນຳ ຄື ການຕິດຕາມກວດກາການດຳເນີນຄະດີອາຍາ ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 945 ເລື່ອງ, ໄດ້ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 915 ເລື່ອງ, ກຳລັງຄົ້ນຄວ້າແມ່ນ 30 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 125 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 122 ເລື່ອງ, ກຳລັງຄົ້ນຄວ້າແມ່ນສາມເລື່ອງ, ໄດ້ຮັບຄຳຮ້ອງ 629 ເລື່ອງ, ຄົ້ນຄວ້າແກ້ໄຂສົ່ງອອກແລ້ວ 615 ເລື່ອງ, ກຳລັງຄົ້ນຄວ້າ 14 ເລື່ອງ. ພະນັກງານໄອຍະການປະຊາຊົນໄດ້ເຂົ້າຮ່ວມປະຊຸມສານ 186 ຄັ້ງ, ໄດ້ຖະແຫຼງໃນທີ່ປະຊຸມສານ 730 ເລື່ອງ, ສານເອົາຕາມຄຳຖະແຫຼງ 675 ເລື່ອງ, ບໍ່ເອົາຕາມບາງສ່ວນແມ່ນ 55 ເລື່ອງ, ສະເໜີຄັດຄ້ານ 55 ເລື່ອງ. ສາເຫດທີ່ສານບໍ່ເອົາຕາມຄຳຖະແຫຼງສ່ວນຫຼາຍແມ່ນບັນຫາທີ່ຕິດພັນທາງແພ່ງ ແລະ ໃນກໍລະນີກະທຳຜິດໃນຫຼາຍຂໍ້ຫາ. ການຕິດຕາມກວດກາການດຳເນີນຄະດີອາຍາສະເລ່ຍບັນລຸໄດ້ 97 ກວ່າສ່ວນຮ້ອຍ, ປະຕິບັດໄດ້ລື່ນຄາດໝາຍໃນການແກ້ໄຂວຽກງານວິຊາສະເພາະ. ໃນການຕິດຕາມກວດກາການດຳເນີນຄະດີແພ່ງ ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 838 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 83 ເລື່ອງ, ກຳລັງຄົ້ນຄວ້າແມ່ນໜຶ່ງເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 410 ເລື່ອງ, ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 405 ເລື່ອງ, ກຳລັງຄົ້ນຄວ້າຫ້າເລື່ອງ, ສະເລ່ຍປະຕິບັດໄດ້ 99 ກວ່າສ່ວນຮ້ອຍ, ບັນລຸໄດ້ລື່ນຄາດໝາຍ. ອົງການໄອຍະການປະຊາຊົນສູງສຸດເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ເມສາ 2025 ທີ່ຜ່ານມາ ທີ່ອົງການໄອຍະການປະຊາຊົນສູງສຸດ ໂດຍການໃຫ້ກຽດເຊື່ອມຊຶມເອກະສານຄັ້ງນີ້ຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ການຈັດຕັ້ງເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແນໃສ່ເຮັດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນອົງການໄອຍະການປະຊາຊົນສູງສຸດ ໃຫ້ຮັບຮູ້ ແລະ ເຂົ້າໃຈຕໍ່ກັບເນື້ອໃນກອງປະຊຸມຄົບຄະນະບໍລິຫານງານພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງປະຕິບັດວຽກງານຕົວຈິງໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ໃຫ້ປາກົດຜົນເປັນຈິງ. ກອງປະຊຸມຍັງໄດ້ຊີ້ແຈງໃຫ້ພະນັກງານຫຼັກແຫຼ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດເຫັນໄດ້ຄວາມໝາຍຄວາມສຳຄັນຂອງມະຕິດັ່ງກ່າວ ກັບສະພາບການຜັນແປໄປຢ່າງສັບສົນໄປທົ່ວຢູ່ທຸກພາກພື້ນ ແລະ ສາກົນໃນປັດຈຸບັນ ຍັງບໍ່ທັນມີການຫັນປ່ຽນພໍເທົ່າໃດ, ກົງຈັກຍັງໃຫຍ່ໂຕ ບໍ່ໄປຕາມທິດກະທັດຮັດ ສົມເຫດສົມຜົນ ແລະ ມີປະສິດທິພາບ ຫຼື ທິດກະທັດຮັດ ໂລ່ງລ່ຽນ ມີປະສິດທິພາບ ແລະ ເຂັ້ມແຂງໄດ້ຢ່າງແທ້ຈິງ. ການເພີ່ມທະວີການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ການປັບປຸງລະບົບການຈັດຕັ້ງ, ກົງຈັກ ແລະ ກົນໄກການເຄື່ອນໄຫວຂອງອົງການບໍລິຫານລັດຕາມທິດເຂັ້ມແຂງ ແລະ ມີປະສິດທິພາບ, ກຳນົດວຽກງານຈຸດສຸມໃນການນຳພາຊີ້ນຳແຕ່ນີ້ຫາກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 12. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ພະນັກງານຫຼັກແຫຼ່ງຂອງອົງການໄອຍະການປະຊາຊົນສູງສຸດ ຈົ່ງຍົກສູງຄວາມຮັບຜິດຊອບຂອງຕົນຕໍ່ການປະຕິບັດໜ້າທີ່ການເມືອງໃຫ້ມີປະສິດທິພາບສູງຂຶ້ນເລື້ອຍໆ. ກຳມະກອນ ຫຼື ຊາວຜູ້ອອກແຮງງານໃນທົ່ວປະເທດ ມີບົດບາດສຳຄັນຫຼາຍດ້ານໃນການຂັບເຄື່ອນການພັດທະນາປະເທດຊາດ, ພັດທະນາເສດຖະກິດສັງຄົມຂອງປະເທດໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ທ່ານໄດ້ຍົກໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງກຳມະກອນ ກໍຄືຊາວຜູ້ອອກແຮງງານໃນຂອບເຂດທົ່ວປະເທດ ຕໍ່ກັບການພັດທະນາປະເທດຊາດໃນແຕ່ລະໄລຍະ, ເຮັດໃຫ້ປະເທດໄດ້ຮັບການພັດທະນາ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ເວົ້າສະເພາະພະນັກງານກຳມະກອນພາຍໃນໂຮງພິມແຫ່ງລັດ ໄດ້ມີຄວາມຫ້າວຫັນບຸກບືນ, ສຸມທຸກກຳລັງແຮງ, ກຳລັງໃຈເຂົ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍ, ເຮັດໃຫ້ການປະຕິບັດແຜນວຽກໃນແຕ່ລະມື້, ແຕ່ລະອາທິດ, ແຕ່ລະໜ້າວຽກ ສຳເລັດຕາມກຳນົດເວລາ, ທັງເປັນການຮັບປະກັນໄດ້ເຖິງດ້ານປະລິມານ ແລະ ຄຸນນະພາບ. ເຊິ່ງລັດວິສາຫະກິດໂຮງພິມແຫ່ງລັດມີພະນັກງານກຳມະກອນ 60 ກວ່າຄົນ, ມີພະນັກງານທີ່ມີປະສົບການ, ມີຄວາມຮູ້, ມີຄວາມຊຳນິຊຳນານໃນການດຳເນີນການເຮັດໃຫ້ໂຮງພິມມີຄວາມຍືນຍົງຄົງຕົວ, ສ້າງຜົນກຳໄລໃນແຕ່ລະປີ. ຄະນະພັກ, ຄະນະນຳ, ຄະນະອຳນວຍການກໍໄດ້ເອົາໃຈໃສ່ເນາະ ໃນການເບິ່ງແຍງຊີວິດການເປັນຢູ່ຂອງພະນັກງານກຳມະກອນພວກເຮົານີ້. ພວກເຮົາໄດ້ມີນະໂຍບາຍຫຼາຍອັນ ໂດຍສະເພາະກໍແມ່ນນະໂຍບາຍກ່ຽວກັບປະກັນສັງຄົມເນາະ ທີ່ວ່າເປັນບ່ອນອີງເນາະ ຢູ່ໃນການຈັດຕັ້ງປະຕິບັດນະໂຍບາຍຕ່າງໆ ກໍຄືພວກເຮົາເປັນສະມາຊິກປະກັນສັງຄົມເນາະ ກຳມະກອນພວກເຮົາຢູ່ນີ້ແມ່ນເປັນສະມາຊິກປະກັນສັງຄົມໝົດທຸກຄົນເນາະ. ອັນນີ້ແມ່ນກໍອີງໃສ່ນະໂຍບາຍຂອງໃນການປະຕິບັດໜ້າວຽກ ແລະກໍປະຕິບັດກົດໝາຍຂອງວິສາຫະກິດ ແລະການລົງທຶນນີ້. ແຕ່ໃນນີ້ເນາະ ພວກເຮົານອກຈາກວ່າປະກັນສັງຄົມແລ້ວເນາະ ພວກເຮົາຍັງໄດ້ປະຕິບັດນະໂຍບາຍອື່ນໆ ທີ່ກ່ຽວພັນກັບຊີວິດການເປັນຢູ່. ອັນໜຶ່ງແມ່ນປະຕິບັດເລື່ອງນະໂຍບາຍກ່ຽວກັບການກວດສຸຂະພາບປະຈຳປີ ຖືວ່າເປັນໝາກຫົວໃຈເນາະ ຖ້າວ່າມີສຸຂະພາບແຂງແຮງ ມີການຕິດຕາມສຸຂະພາບເປັນປະຈຳ ກໍຖືວ່າພວກເຮົາກໍມີກຳລັງໃຈ ຫຼືວ່າມີພະລັງວັງຊາວ່າຊັ້ນຊະ ໃນການເຮັດວຽກ. ອັນນີ້ພວກເຮົາໄດ້ປະຕິບັດ ໃຫ້ແມ່ນພວກເຮົາໄດ້ຈ່າຍ 100% ເນາະ ໃຫ້ກຳມະກອນໃນການກວດສຸຂະພາບປະຈຳປີ. ອັນນີ້ອັນໜຶ່ງ. ນອກຈາກນັ້ນເນາະ ນະໂຍບາຍອື່ນໆ ກໍແມ່ນກ່ຽວກັບການ ອັນນີ້ແຫຼະ ໂດຍສະເພາະແລ້ວແມ່ນທີ່ວ່າປະກັນສັງຄົມເພິ່ນບໍ່ໃຫ້ຫັ້ນນະ ແລ້ວແມ່ນພວກເຮົາກໍໄດ້ປະຕິບັດຕໍ່ພະນັກງານ 100% ເນາະ ກຳມະກອນພວກເຮົາໄດ້ຮັບ 100% ອັນນີ້ອັນໜຶ່ງ. ດ້ານຜູ້ໃຊ້ແຮງງານທີ່ມີຫົວຄິດປະດິດສ້າງ ໄດ້ເຮັດວຽກຕາມໜ້າວຽກທີ່ຮັບຜິດຊອບຂອງຕົນຢູ່ລັດວິສາຫະກິດໂຮງພິມແຫ່ງລັດ, ເຮັດວຽກດ້ວຍຄວາມຫ້າວຫັນ, ຕັ້ງໜ້າປະຕິບັດໜ້າທີ່ຕາມການມອບໝາຍຈາກຂັ້ນເທິງ ແລະ ເຮັດຫຼ້ອນໜ້າທີ່. ແລ້ວນະໂຍບາຍຢູ່ໂຮງພິມແຫ່ງລັດເຮົາເນາະ ກໍມີນະໂຍບາຍຫຼາຍຢ່າງ ຫຼາຍຢ່າງທີ່ວ່າເພິ່ນເຮັດໃຫ້ເຮົາທີ່ວ່າສະດວກສະບາຍເນາະ ມີອັນທີ່ວ່າເຮັດ ຄືວ່າບ່ອນອື່ນກໍຊິບໍ່ຄືຢູ່ນີ້ທີ່ວ່າເຮົາເຮັດເນາະ ເພິ່ນກໍໃຫ້ຄວາມສະດວກເຮົາຫຼາຍຢ່າງ ຫຼືວ່າເລື່ອງອັນເຮັດວຽກກໍສະດວກສະບາຍ ແລ້ວກໍເລື່ອງທີ່ວ່າເພິ່ນນຳພາເນາະ ເພິ່ນແບ່ງວຽກແບ່ງຫຍັງໃຫ້ ກໍຖືວ່າສະດວກຫຼາຍຢ່າງ. ກະວັນກຳມະກອນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານທີ່ວ່າກຳມະກອນທຸກຄົນເນາະ ທີ່ວ່າເຮັດວຽກ ທີ່ວ່າສູ້ຊົນມາເຮັດວຽກຊ່ວງກຳມະກອນ ກໍຂໍໃຫ້ທຸກທ່ານສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ເນື່ອງໃນໂອກາດວັນສ້າງຕັ້ງກຳມະກອນຄົບຮອບ 139 ປີ, ຂ້າພະເຈົ້າຕາງໜ້າພະນັກງານກຳມະກອນ ລັດວິສາຫະກິດໂຮງພິມແຫ່ງລັດ ຂໍສະແດງບຸນຄຸນຕໍ່ຄະນະນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະພັກ ຄະນະອຳນວຍການໂຮງພິມແຫ່ງລັດ ພ້ອມດ້ວຍພະນັກງານກຳມະກອນ ເຫັນໄດ້ຄວາມສຳຄັນຂອງວັນສ້າງຕັ້ງກຳມະກອນລາວຢ່າງສຸດຍິ່ງ ທີ່ເປັນຕົວແທນຂອງຊົນຊັ້ນກຳມະກອນຂອງໂຮງພິມແຫ່ງລັດ. ໄລຍະທີ່ຜ່ານມາ, ຄະນະພັກ, ຄະນະນຳໂຮງພິມແຫ່ງລັດໄດ້ເອົາໃຈໃສ່ເບິ່ງແຍງດູແລພະນັກງານກຳມະກອນຢູ່ພາຍໃນໂຮງພິມໄດ້ເປັນຢ່າງດີ, ເປັນຕົ້ນ ພະນັກງານທຸກຄົນໄດ້ເຂົ້າເປັນສະມາຊິກປະກັນສັງຄົມ ແລະ ມີສະຫວັດດີການຕ່າງໆ, ໂດຍສະເພາະໄດ້ມີການກວດພະຍາດໃຫ້ພະນັກງານເປັນປະຈຳໃນແຕ່ລະປີ, ມີນະໂຍບາຍອຸດໜູນເກີດລູກ ແລະ ເຈັບເປັນຕ່າງໆ, ທາງໂຮງພິມໄດ້ຈ່າຍ 100% ແລະ ອື່ນໆ. ພ້ອມນີ້, ໂຮງພິມຍັງເຫັນໄດ້ເຖິງຄວາມສຳຄັນຕໍ່ກັບວຽກງານພັດທະນາຊັບພະຍາກອນມະນຸດ, ໂດຍໄດ້ຈັດຝຶກອົບຮົມຕ່າງໆ, ພ້ອມທັງສົ່ງພະນັກງານໄປຝຶກອົບຮົມດ້ານຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ ເພື່ອເພີ່ມທັກສະ, ເພີ່ມຄວາມຮູ້ໃຫ້ພະນັກງານມີຄວາມເຂັ້ມແຂງ, ຮັບປະກັນໃຫ້ບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ ເພື່ອມາພັດທະນາໂຮງພິມໃຫ້ມີຄວາມກ້າວໜ້າທັນຕາມຍຸກຕາມສະໄໝ ແລະ ອື່ນໆ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308. Facebook FMB Development Technical and Commercial Company Limited. ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ໄດ້ມີພິທີມອບຮັບໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກ ຖວທ ແຂວງຊຽງຂວາງ. ໂດຍການເປັນປະທານຂອງສະຫາຍ ເພັດສະໝອນ ສຸລິຍະແສງ ຮັກສາການເລຂາຄະນະພັກຮາກຖານ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ເຂົ້າຮ່ວມມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ວຽງສະຫວັນ ແກ້ວພັກດີ ຄະນະພັກຮາກຖານ, ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຜ່ານມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 87 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຂອງບັນດາໜ່ວຍພັກຮາກຖານ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານອ້ອມຂ້າງແຂວງ. ໃນນັ້ນ ຄະນະຮາກຖານ ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ປະກອບມີຫົກໜ່ວຍພັກທີ່ໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ປະກອບມີໜ່ວຍພັກບໍລິຫານຈັດຕັ້ງກວດກາ, ໜ່ວຍພັກຖະແຫຼງຂ່າວໜັງສືພິມ, ໜ່ວຍພັກວິທະຍຸໂທລະພາບ, ໜ່ວຍພັກວັດທະນະທຳ, ໜ່ວຍພັກທ່ອງທ່ຽວ ແລະ ໜ່ວຍພັກຄຸ້ມຄອງມໍລະດົກໂລກ. ຈາກນັ້ນໃນພິທີໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຢ່າງເປັນທາງການ, ເປັນກຽດມອບໂດຍສະຫາຍ ເພັດສະໝອນ ສຸລິຍະແສງ. ໃນໂອກາດດັ່ງກ່າວຍັງໄດ້ເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຂອງຊາດຕື່ມອີກ ເປັນຕົ້ນແມ່ນ ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ແຈ້ງການກ່ຽວກັບກົນໄກການຈັດສົ່ງເອກະສານທາງລັດຖະການ, ເອກະສານເນື້ອໃນໂຄສະນາປາຖະກະຖາວັນກຳມະກອນສາກົນ ຄົບຮອບ 139 ປີ, ຄຳແນະນຳກ່ຽວກັບການປັບປຸງກົງຈັກການຈັດຕັ້ງ ສະບັບເລກທີ 483 ຂອງຄະນະບໍລິຫານງານສູນກາງພັກ, ແຈ້ງການຂອງຄະນະຈັດຕັ້ງສູນກາງພັກວ່າດ້ວຍການໂຈະການຄົ້ນຄວ້າຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ ແລະ ຄຳສັ່ງຂອງທ່ານເຈົ້າແຂວງວ່າດ້ວຍການກວດກາ ແກ້ໄຂບັນດາແຮ່ຄຳຕົກຂ້ອນ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກຮັບຮູ້ເຂົ້າໃຈຕໍ່ແນວທາງອັນຖືກຕ້ອງສອດຄ່ອງພາຍໃຕ້ການຊີ້ນຳ ນຳພາຂອງພັກ ແລະ ຮັບຮູ້ເຂົ້າໃຈຕໍ່ວັນສຳຄັນຕ່າງໆຂອງພັກຂອງຊາດ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ເກີດປະໂຫຍດສູງສຸດ. ໄດ້ມີກອງປະຊຸມຄົບຄະນະບໍລິຫານງານພັກເມືອງພຽງ ແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 9. ກອງປະຊຸມໄດ້ຕີລາຄາການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ, ຮັບຟັງການຜ່ານບົດສະຫຼຸບວຽກງານຮອບດ້ານ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ, ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ ແລະ ບາງດ້ານທີ່ຍັງຄົງຄ້າງ ທີ່ຈະໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 3 ເດືອນຜ່ານມາ, ເມືອງພຽງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ປອດໄພໂດຍພື້ນຖານ. ການພັດທະນາເສດຖະກິດສັງຄົມ ເຖິງແມ່ນວ່າຈະໄດ້ຮັບຜົນກະທົບໂດຍກົງຈາກບັນຫາອັດຕາເງິນເຟີ້, ເຮັດໃຫ້ສິນຄ້າອຸປະໂພກບໍລິໂພກລາຄາສູງຂຶ້ນ, ລາຄາຜົນຜະລິດກະສິກຳຕົກຕ່ຳ, ໂດຍໄດ້ສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງພົບຄວາມຫຍຸ້ງຍາກ. ການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຂອງວຽກງານຕ່າງໆ ຍັງມີຫຼາຍດ້ານບໍ່ທັນບັນລຸ, ແຕ່ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງ, ຄວາມເປັນເຈົ້າການຂອງຂະແໜງການ ແລະ ການເຂົ້າຮ່ວມຂອງປະຊາຊົນບັນດາເຜົ່າ, ຈຶ່ງເຮັດໃຫ້ວຽກງານໄດ້ດຳເນີນໄປຕາມທິດທີ່ໄດ້ກຳນົດໄວ້, ສາມາດຈັດເກັບລາຍຮັບໄດ້ທັງໝົດ 1 ຕື້ 709 ລ້ານກີບ, ເທົ່າກັບ 40 ກວ່າສ່ວນຮ້ອຍຂອງແຜນການປີ. ສົ່ງອອກສິນຄ້າຜະລິດຕະພັນພາຍໃນໄດ້ທັງໝົດ 220 ກວ່າຕື້ກີບ, ທຽບໃສ່ແຜນການປີເທົ່າກັບ 40 ກວ່າສ່ວນຮ້ອຍ ແລະ ຄຸ້ມຄອງການນຳເຂົ້າສິນຄ້າມູນຄ່າ 70 ກວ່າຕື້ກີບ, ໄດ້ຊຸກຍູ້ຕິດຕາມໂຄງການລົງທຶນພາຍໃນເມືອງທັງໝົດ 29 ໂຄງການ, ມູນຄ່າ 180 ກວ່າຕື້ກີບ. ວຽກງານວັດທະນະທຳສັງຄົມກໍມີຫຼາຍດ້ານບັນລຸຕາມຄາດໝາຍ. ຂົງເຂດວຽກງານລະບົບການເມືອງປະຊາທິປະໄຕປະຊາຊົນ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດ ກໍໄດ້ເຄື່ອນໄຫວຕາມສິດພາລະບົດບາດຂອງຕົນໄດ້ເປັນຢ່າງດີ. ຈາກນັ້ນກໍໄດ້ວາງແຜນການວຽກງານຮອບດ້ານ 3 ເດືອນໃນຕໍ່ໜ້າ, ພ້ອມທັງຮັບຟັງການຜ່ານບົດສະຫຼຸບ, ຖອດຖອນບົດຮຽນເທດສະການບຸນກອງເຂົ້າໃຫຍ່ປະຈຳປີ 2025 ແລະ ໃນໂອກາດນີ້ ຜູ້ແທນກອງປະຊຸມແຕ່ລະພາກສ່ວນ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ຢັ້ງຢືນຄືນຕໍ່ກັບບັນດາຜົນສຳເລັດ ແລະ ດ້ານອ່ອນຂໍ້ຄົງຄ້າງ ຕໍ່ການນຳພາທົ່ວອົງຄະນະພັກ ກໍຄືຄະນະພັກຂັ້ນຕ່າງໆ. ກອງປະຊຸມໃນຄັ້ງນີ້ ຍັງໄດ້ຮັບຟັງການຜ່ານໂຄງການດຳເນີນງານປະຈຳປີ 2025 ແລະ ໂຄງການດຳເນີນງານ 5 ປີຂອງຄະນະບໍລິຫານງານພັກເມືອງ, ຮັບຟັງການຜ່ານມະຕິວ່າດ້ວຍລະບອບແບບແຜນ ແລະ ວິທີເຮັດວຽກຂອງຄະນະບໍລິຫານງານພັກເມືອງ, ມະຕິວ່າດ້ວຍການກຳນົດພາລະບົດບາດ, ສິດ, ໜ້າທີ່ ແລະ ແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງຊຸດທີ 9, ຮັບຟັງການຜ່ານໂຄງການຈຸດສຸມ 5 ປີຄັ້ງທີ 9, ຄຳສັ່ງແນະນຳຂອງທ່ານເຈົ້າເມືອງ ວ່າດ້ວຍການຜັນຂະຫຍາຍແຜນການ 5 ປີຄັ້ງທີ 9 ແລະ ເຊື່ອມຊຶມມະຕິເລກທີ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ການເມືອງຂອງຄະນະບໍລິຫານງານພັກເມືອງພຽງ ຊຸດທີ 9 ຖືກຕ້ອງສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່. ກອງປະຊຸມພົບປະ ແລະ ປຶກສາຫາລືແຜນການຈັດຕັ້ງປະຕິບັດການຮ່ວມມືກ່ຽວກັບວຽກງານວັດແທກລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ທີ່ນະຄອນຫຼວງພະບາງ. ໂດຍການເຂົ້າຮ່ວມຂອງທັງສອງຝ່າຍລາວ ແລະ ໄທ, ຝ່າຍລາວນຳໂດຍທ່ານ ວຽງທອງ ວົງທະວິໄລ ຫົວໜ້າກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບຝ່າຍໄທນຳໂດຍທ່ານ ອຸດົມ ສີສົມຊົງ ຮອງຫົວໜ້າກົມການຄ້າພາຍໃນ ກະຊວງພານິດແຫ່ງລາຊະອານາຈັກໄທ, ມີບັນດາຫົວໜ້າພະແນກ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມພົບປະຄັ້ງນີ້ກໍເພື່ອປະຕິບັດຕາມບົດບັນທຶກຄວາມເຂົ້າໃຈໃນການຮ່ວມມືພັດທະນາ ແລະ ແລກປ່ຽນຄວາມຮູ້ຄວາມສາມາດທາງດ້ານວິຊາການຂອງວຽກງານວັດແທກ, ທັງເປັນການກຳນົດແນວທາງໃຫ້ການສະໜັບສະໜູນໃຫ້ແກ່ວິຊາການໃນດ້ານເຕັກນິກ ເພື່ອນຳໃຊ້ ແລະ ຄຸ້ມຄອງເຄື່ອງມືອຸປະກອນວັດແທກ ແລະ ສິນຄ້າຫຸ້ມຫໍ່ໃຫ້ເປັນໄປຕາມກົດໝາຍ. ຈຸດປະສົງກໍເພື່ອປຶກສາຫາລືກ່ຽວກັບແຜນຈັດຕັ້ງປະຕິບັດຮ່ວມມືພາຍໃຕ້ບົດບັນທຶກຄວາມເຂົ້າໃຈກ່ຽວກັບວຽກງານການວັດແທກ ເປັນຕົ້ນ ແຜນການຈັດຝຶກອົບຮົມ, ແຜນການຈັດກອງປະຊຸມຄະນະຕິດຕາມ ແລະ ປະເມີນຜົນ, ການຮັບຮູ້ເຊິ່ງກັນແລະກັນວ່າດ້ວຍກົດໝາຍສິນຄ້າຫຸ້ມຫໍ່, ບັນຫາ ແລະ ສິ່ງທ້າທາຍກ່ຽວກັບວຽກງານວັດແທກຂອງທັງສອງຝ່າຍ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການແລກປ່ຽນບົດຮຽນກ່ຽວກັບການຄຸ້ມຄອງ ແລະ ການບໍລິຫານຈັດການລາຄາສິນຄ້າ, ເຊິ່ງທັງສອງຝ່າຍແມ່ນເຫັນດີຕົກລົງເປັນເອກະພາບຮ່ວມກັນຕາມແຜນການຈັດຕັ້ງປະຕິບັດຮ່ວມມືສອງຝ່າຍ. ທ່ານຜູ້ຊົມ, ມາຮອດນີ້ຂ່າວພາກທ່ຽງປະຈຳວັນໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ຂ້າພະເຈົ້າ ດວງວິເສດ ມິທິຍາພອນ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.